ພີ່ນ້ອງ ຫຼັງນີ້ຖືກແລ້ວ ນີ້ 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 ຫາກະຖືກພີ່ນ້ອງເອີຍ ນະ ໝານແລ້ວ ນົກຄໍແດງນະ ເກັບກ່ອນ ເກັບກ່ອນພີ່ນ້ອງ. ແຕ້ມແລກແຮງ ພີ່ນ້ອງເອີຍ ຢາມມາຫຼາຍຫຼັງແລ້ວ ຫາກະໝານໂຕແລກ ຢາມຈົນໝົດແລ້ວນີ້ ພໍດີ ນີ້ໆໆ ນົກນ້ອຍພີ່ນ້ອງເອີຍ ໝານຢູ່ ພີ່ນ້ອງ ເກັບກ່ອນ ພີ່ນ້ອງເອີຍ ເຫັນບໍ່ ນາຍພານເພິ່ນໄປຢາມກັບມາແລ້ວນີ້ ໄດ້ຮອດສີ່ໂຕພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ໂລປາຍເພິ່ນນະ ເກືອບ 2 ໂລເພິ່ນນະ. ນີ້ແຫຼະນາຍພານນະ ໝານໆໆໆ ເຮົານະກຳລັງມາໃສ່ກັບດັກນົກນະ ດຽວນີ້ນະ. ໂອ້ ຄັກໆໆໆ ເອົາໆໆ ໝານເດີ ໝານເດີ ໝານຕໍ່ໄປ. ທັກທາຍສະບາຍດີ ສະບາຍດີພີ່ນ້ອງ ມື້ນີ້ບ່າວຈັນມາເຂົ້າປ່າດັກນົກເດີ ເອົາກັບລອງມາ 10 ອັນ ນີ້ກັບລອງນີ້ລະພີ່ນ້ອງເອີຍ ນີ້ໆໆ ຕາມດ້ວຍເຫຍື່ອດ້ວງເນາະ ແລ້ວກໍກັບເຫຼັກກໍມີພີ່ນ້ອງ ແຕ່ວ່າບໍ່ໄດ້ເອົາມາ ດຽວນີ້ຈະດັກກັບ ອັນນ່າ ລອງກ່ອນພີ່ນ້ອງ 10 ອັນ ກັບເຫຼັກເຈັດອັນພີ່ນ້ອງ ວ່າໂຕໃດຈະເຂົ້າ ແລະ ໂຕໃດຈະໝານກວ່າ ດຽວນີ້ກຳລັງເຂົ້າຢູ່ປ່າຢູ່ພູແລ້ວ ດຽວນີ້ບ່າວຈັນໃສ່ມາສາມອັນແລ້ວພີ່ນ້ອງເດີ. ຊ່ວງນີ້ກໍຖືວ່າປ່ຽນບັນຍາກາດເຂົ້າມາ ອັນນ່າ ດັກນົກກັນເດີພີ່ນ້ອງ ເພາະວ່າຫ່ານຢູ່ທາງບ້ານບ່າວຈັນບໍ່ຄ່ອຍມີ. ມື້ເຊົ້ານີ້ເຫັນນາຍພານເພິ່ນໄດ້ປະມານສາມສີ່ໂຕ ປະມານ 2 ໂລນີ້ແຫຼະ. ໂອ້ ເພິ່ນໝານເດ້ ເພິ່ນຊ່າງໃສ່ ເຮົາໄປຊ່າງໃສ່ຄືເຂົາພີ່ນ້ອງເອີຍເນາະ ກໍເຫັນເພິ່ນໝານຢູ່ ແຕ່ວ່າຂໍອະນຸຍາດໃສ່ກັບດັກນົກກ່ອນເນາະພີ່ນ້ອງເນາະ. ດຽວນີ້ນະ ກຳລັງຮອດຢູ່ປ່າແລ້ວ ເອົາ ຕອກນີ້ ໂຕນີ້ກໍຕ້ອງໄດ້ຕອກພີ່ນ້ອງ. ເຮົາໃສ່ໂຕນີ້ຫັ້ນ ມັນຢາກຊ້າໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມັນໃຊ້ເວລານະ. ຫຼັງທີໜຶ່ງ ຫຼັງທີໜຶ່ງໃສ່ຮຽບຮ້ອຍແລ້ວ ຫຼັງທີສາມ ແລະ ທີສີ່ ພີ່ນ້ອງເອີຍ ໄປ ຂໍອະນຸຍາດໃສ່ ບ່ອນໃສ່ດັກນົກກໍອາດຈະໄປຍາກແດ່ພີ່ນ້ອງເອີຍ ມີແຕ່ປ່າຮົກຫຼາຍນະ. ໃສ່ຢູ່ອັນນີ້ກໍຫຼັງໜຶ່ງ ໃສ່ນີ້ກ່ອນເນາະ. ເອົາ ບ່າວຈັນຈະຂໍອະນຸຍາດໃສ່ກັນເດີພີ່ນ້ອງເອີຍ ຈະໃສ່ກ່ອນ ປ່າມັນຮົກໂພດ ເອົາໄປມາຍາກນະ ຈະໄປໃສ່ຢູ່ຫັ້ນຫຼັງໜຶ່ງເດີພີ່ນ້ອງ ໃສ່ຢູ່ນີ້ຫຼັງໜຶ່ງລະ ຈະໄປໃສ່ຢູ່ພຸ້ນຫຼັງໜຶ່ງພີ່ນ້ອງເດີ. ແລ້ວກໍຈະໃສ່ອ້ອມໆແຖວນີ້ແຫຼະ ບໍ່ໄດ້ໄປໄກນະ ອ້ອມຢູ່ແຖວນີ້ເລີຍ. ຂໍອະນຸຍາດໄປໃສ່ກ່ອນ. ພີ່ນ້ອງ ຫຼັງນີ້ຖືກແລ້ວ ນີ້ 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 ຫາກະຖືກພີ່ນ້ອງເອີຍ ນະ ໝານແລ້ວ ນົກຄໍແດງນະ. ເກັບກ່ອນ ເກັບກ່ອນພີ່ນ້ອງ ແຕ້ມແລກແຮງໝານເດີ ນີ້ ມາລະ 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 ມາລະ. ອັນ ບ່າວຈັນຈະພາພີ່ນ້ອງຍ່າງໄປເບິ່ງກັບລອງຫັ້ນເດີ ໃສ່ໄວ້ປະມານ 10-20 ນາທີ ຫຼືວ່າ 30 ນາທີປະມານນີ້ແຫຼະ ແລ້ວກໍໂຕໃດຖືກຈຶ່ງຈະຖ່າຍເບິ່ງ ໂຕໃດບໍ່ຖືກກໍບໍ່ຖ່າຍ ແລ້ວກໍເລີຍວ່າປະໄວ້ ແລ້ວກໍມື້ໜຶ່ງຕອນສວາຍຈຶ່ງຈະອອກມາຢາມອີກ. ດຽວນີ້ຈະພາພີ່ນ້ອງໄປຢາມເບິ່ງວ່າຈະໝານບໍ່. ບ່າວຈັນຄິດວ່ານະ ກະວ່າໂຕໜຶ່ງຫຼືສອງໂຕຕ້ອງຖືກ ເພາະວ່າເຮົາໃສ່ໄວ້ 10 ຫຼັງ ກັບເຫຼັກນີ້ຈັກໜ້ອຍຄ່ອຍຢາມ ຫາກະໃສ່ມາແລ້ວພີ່ນ້ອງເອີຍ. ກັບເຫຼັກໃສ່ແຕ່ຫົກຫຼັງ ເອົາມາເຈັດ ແຕ່ຫຼັງໜຶ່ງໃສ່ຢູ່ຖົງນີ້ແຫຼະພີ່ນ້ອງ. ໄປ ພາພີ່ນ້ອງໄປເບິ່ງກັບລອງກ່ອນ. ພີ່ນ້ອງເອີຍ ຢາມມາຫຼາຍຫຼັງແລ້ວ ຫາກະໝານໂຕແລກ ຢາມຈົນໝົດແລ້ວນີ້ ພໍດີ ນີ້ໆໆ ນົກນ້ອຍພີ່ນ້ອງເອີຍ ໝານຢູ່ພີ່ນ້ອງ ເກັບກ່ອນ. ໄປ ເຮົາຈະກັບເຮືອນກ່ອນບາດນີ້ນະ. ໝານສອງແຕ້ມ ນົກຄໍແດງໂຕໜຶ່ງ ຖືກຫຼັງບ່ອນດຽວຫັ້ນແຫຼະ ສອງຫຼັງ ສອງຫຼັງຫັ້ນ ສອງຫຼັງມັນນະ ຫຼັງດຽວຫັ້ນຖືກສອງໂຕພີ່ນ້ອງເອີຍ. ເມື່ອກີ້ຢາມມາໄດ້ໂຕໜຶ່ງ ດຽວນີ້ໄດ້ໂຕໜຶ່ງ ດຽວນີ້ຈະກັບເຮືອນກໍຈັກໜ້ອຍ ບາດນີ້ຈະອອກມາເບິ່ງເດີພີ່ນ້ອງເອີຍ. ມັນໝານຢູ່ມື້ນີ້ກໍໄດ້ ເອົາ ພໍ້ກັນຕອນມາຢາມອີກພີ່ນ້ອງ ຕອນປະມານ 11 12 ໂມງນີ້ແຫຼະພີ່ນ້ອງ ຈຶ່ງຈະອອກມາອີກ. ສະບາຍດີພີ່ນ້ອງ ດຽວນີ້ກໍພາພີ່ນ້ອງອອກມາເກັບກັບແລ້ວເດີ. ຈະມາຢາມກັບອັນນ່າ ກັບລອງ ກັບອັນນ່າ ກັບເຫຼັກຫັ້ນລະ ກັບລອງ 10 ແລ້ວກໍກັບເຫຼັກຫັ້ນຫົກ ກໍໄປເບິ່ງນຳກັນວ່າກັບໃດຈະໄດ້ເນາະພີ່ນ້ອງເນາະ. ຈະຢາມກັບລອງກ່ອນ ແລ້ວກໍຈຶ່ງຈະໄປຢາມກັບເຫຼັກພີ່ນ້ອງເອີຍ. ໄປ ຕອນນີ້ເວລາ 12 ໂມງປາຍພີ່ນ້ອງເອີຍ. ໄປ ບ່າວຈັນກໍອອກມາເຊົ້າໜ້ອຍໜຶ່ງລະ. ໄປ ເຂົ້າໄປເລີຍບາດນີ້ນະ. ມື້ເຊົ້າກໍໄດ້ສອງໂຕແລ້ວເດີ ກັບລອງນະ. ຮອບນີ້ກໍຖືກບໍ່ຖືກກໍ ບ່າວຈັນກໍຖືວ່າຊິເກັບກັບໄປເລີຍນະ ເກັບກັບເອົາເລີຍເຮົາກໍໄດ້. ໄປເອົາຢູ່ຫຼັງນີ້ກ່ອນ ຫຼັງນີ້ນີ້ເມື່ອກີ້ຫັ້ນຖືກຢູ່ພີ່ນ້ອງເອີຍ. ດຽວນີ້ກໍລັ່ນບໍ່? ຄັນບໍ່ລັ່ນກໍຈະເກັບລະ ນີ້ມັນບໍ່ລັ່ນ. ຄັນກັບອັນນີ້ນີ້ ຄັນວ່າລັ່ນແລ້ວແມ່ນວ່າ ຊິວ່າສະແດງວ່າໂອເຄເດີ. ອັນນີ້ມັນບໍ່ລັ່ນຊື່ໆນີ້ ມັນນົກບໍ່ມາກິນຊື່ໆ ພີ່ນ້ອງເຫັນບໍ່ນີ້ ຍັງຢູ່ຄືເກົ່າ. ໄປເບິ່ງຫຼັງຕໍ່ໄປ ຫຼັງທີໜຶ່ງກໍບໍ່ມີຫຍັງເກີດຂຶ້ນ ຢູ່ຊື່ໆ ບໍ່ລັ່ນເນາະ. ຄັນວ່ານົກຕອດແລ້ວນີ້ໂອເຄນະ ກັບນີ້ນະ ມັນໄດ້ໃຈຢູ່ພີ່ນ້ອງ ໄດ້ເລື່ອງຢູ່. ໄປເອົາຫຼັງນີ້ກ່ອນ ຫຼັງນີ້ກໍລັ່ນບໍ່? ໂອ້ ໂຕນີ້ລັ່ນ ແຕ່ບໍ່ຕິດ. ໂອ້ ບໍ່ລັ່ນພີ່ນ້ອງ ຄິດວ່າລັ່ນນີ້ ບໍ່ລັ່ນ ຍັງຢູ່ຄືເກົ່າພີ່ນ້ອງເອີຍ. ຫຼັງນັ້ນຕອນເຊົ້າໄດ້ສອງໂຕລະ ຫຼັງນັ້ນນະ. ໄປເກັບຫຼັງນັ້ນມາກ່ອນ. ຍັງຖືກອີກບໍ່ດຽວນີ້ກໍໄດ້? ໂອ້ ດຽວນີ້ນະບໍ່ລັ່ນລະ. ອໍ ພີ່ນ້ອງເອີຍ ເກັບ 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 ບໍ່ລັ່ນເດີ. ມື້ເຊົ້ານະສອງໂຕໄດ້ຫຼັງນີ້ນະ ນົກຄໍແດງກັບນົກອັນນ່າ. ໂອ້ຍ ພີ່ນ້ອງເອີຍ ສາມຫຼັງແລ້ວເດີ ບໍ່ລັ່ນນະ. ລັ່ນກໍໄດ້ເກັບເລີຍ ຢາມສາມແລ້ວ. ໂອ້ ບັນຍາກາດກຳລັງແດດຮ້ອນໆ ພີ່ນ້ອງ. ຫຼັງນັ້ນກໍບໍ່ລັ່ນພີ່ນ້ອງ. ໂອ້ ນົກໄປທາງໃດເນາະ? ບໍ່ມີນົກພີ່ນ້ອງເອີຍ. ຫຼັງທີສີ່ເຫັນແລ້ວ ເບິ່ງໄປກໍບໍ່ລັ່ນ. ບໍ່ມີນົກ ບໍ່ມີນົກ. ຫຼັງນີ້ກໍບໍ່ລັ່ນ. ໂອ້ ພີ່ນ້ອງ ນົກບໍ່ລົງກິນເຫຍື່ອພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຍັງເຫຼືອກັບຫ້າຫຼັງຊື່ໆເດ້. ຢາມຫ້າຫຼັງລະ ບໍ່ລັ່ນ. ນີ້ ອັນນີ້ກໍບໍ່ລັ່ນພີ່ນ້ອງເອີຍ. ໂອ້ ນັ້ນ ຍັງຢູ່ຄືເກົ່າພີ່ນ້ອງ. ໃຜໄປເກັບຫຼັງນັ້ນ ຕອນເຊົ້ານັ້ນ ຫຼັງນັ້ນນະລັ່ນ ແຕ່ວ່າບໍ່ຖືກ. ໄປເອົາຫຼັງນີ້ກ່ອນ. ໂອ້ຍ ເນາະໆໆ ກັບລະບໍ່ລັ່ນຫວາ ນົກບໍ່ລົງບໍ່? ນີ້ຫຼັງນີ້ກໍບໍ່ລັ່ນພີ່ນ້ອງ. ໂອ້ ພີ່ນ້ອງ ສະແດງວ່າບໍ່ມີນົກ. ໄປເອົາຫຼັງນັ້ນມາ ຈັ່ງຄ່ອຍມາເກັບເອົາຕາມຫຼັງ. ຫຼັງນັ້ນຕອນເຊົ້ານັ້ນລັ່ນ ດຽວນີ້ນະບໍ່ລັ່ນຫວາ. ໂອ້ ບໍ່ລັ່ນພີ່ນ້ອງເອີຍ. ເອີຍ ນົກບໍ່ລົງບໍ່? ໂອ້ ກັບລອງນີ້ ບໍ່ມີລັ່ນຈັກຫຼັງເດ້ພີ່ນ້ອງເອີຍ. ສະແດງວ່າ ໂອ້ ນົກບໍ່ລົງກິນເຫຍື່ອພີ່ນ້ອງ. ເຫຼືອກັບບໍ່ລັ່ນນີ້ ບໍ່ລັ່ນໝົດນີ້ ທຸກສິ່ງທຸກຢ່າງນະນີ້ ແຕ່ລະອັນບໍ່ລັ່ນໝົດນີ້ ເຫັນບໍ່? ນີ້ກໍຢູ່ຄືເກົ່ານີ້. ໄປ ໝົດລະກັບລອງນະ. ໄປເບິ່ງລຸ້ນກັບເຫຼັກເບິ່ງເດີ ມັນຈະຖືກບໍ່ພີ່ນ້ອງເອີຍ. ກັບລອງບໍ່ຖືກຈັກຕົວເລີຍ. ນັ້ນ ຕັ້ງບໍ່ລັ່ນເລີຍນະ ນົກບໍ່ລົງກິນນະ. ຢູ່ຄືເກົ່າໝົດນີ້ ເຫຍື່ອກໍຍັງດິງໆໆຢູ່. ໄປ ບາດນີ້ພາພີ່ນ້ອງຈະໄປເບິ່ງອັນນ່າ ກັບເຫຼັກກ່ອນພີ່ນ້ອງເອີຍ. ຫົກຫຼັງນະ ກັບລອງບໍ່ລັ່ນຈັກຫຼັງເລີຍ ບໍ່ມີຕົວ ໄດ້ແຕ່ຕອນເຊົ້າຫັ້ນ ສອງແຕ້ມພີ່ນ້ອງ. ໄປເບິ່ງຫຼັງແລກກ່ອນ ໄປເບິ່ງກັບເຫຼັກບາດນີ້ ກັບເຫຼັກຈະໄດ້ບໍ່ຈັກໂຕສອງໂຕນີ້ ຫົກຫຼັງນີ້. ໂອ້ຍ ນົກບໍ່ລົງບໍ່ຈັກພີ່ນ້ອງ. ນີ້ ກັບເຫຼັກກໍບໍ່ລັ່ນ. ມື້ນີ້ນີ້ເປັນຫຍັງເນາະ? ຢູ່ບ່ອນນີ້ໃສ່ໄວ້ສອງຫຼັງກັບເຫຼັກ. ໃສ່ສອງຫຼັງ ນົກຍັງບໍ່ທັນລົງຊື່ພີ່ນ້ອງເອີຍ. ນັ້ນ ໂຕນີ້ສະບັດດີດແລ້ວບໍ່ຖືກ. ນີ້ ກັບເຫຼັກສ່ວນຫຼາຍມັກເປັນແນວນີ້ພີ່ນ້ອງ ຕິ້ນຢູ່ແຕ່ວ່າບໍ່ຖືກຫັ້ນນະ ງຶດຫຼາຍ. ກັບເຫຼັກນະ ສ່ວນຫຼາຍເປັນຈັ່ງຊີ້ແຫຼະພີ່ນ້ອງ. ອັນນີ້ກໍເຮັດໃໝ່ໆ ຍັງບໍ່ຖືກອີກພີ່ນ້ອງເອີຍ. ໄປ ຫຼັງທີສອງກໍດີດບໍ່? ຫຼັງນີ້ນະບໍ່ດີດ ນີ້ນະ ຢູ່ຄືເກົ່າ. ຍັງເຫຼືອກັບສາມຫຼັງ ຢູ່ນີ້ຫຼັງໜຶ່ງ ຢູ່ບ່ອນຂ້າງກຳແພງຫັ້ນສອງຫຼັງພີ່ນ້ອງ. ພາພີ່ນ້ອງໄປເບິ່ງນີ້ກ່ອນ. ໂອ້ ແນວບໍ່ໝານ ບໍ່ໝານ. ອັນນີ້ກໍດີດອີກລະ ກັບນະ ນະ ກັບນີ້ກໍລັນນີ້ ກັບນີ້ຍອມພີ່ນ້ອງ ກັບລັນລະມັນບໍ່ຕິດນະ ມັນເປັນຈັ່ງໃດວະ? ກັບນ້ອຍບໍ່ເນາະ? ມັນບໍ່ຄືລອງເວີຍ. ບ່ອນນີ້ແຕ່ກີ້ບ່າວຈັນເຄີຍມາເອົາຟືນເຂົາມາໄຖແລ້ວໄດ໋ນີ້. ມື້ໜ້າຈະໄດ້ມາເອົາຟືນຢູ່ນີ້ ມາຕັດຟືນກ່ອນພີ່ນ້ອງ. ໄປ ກັບສອງຫຼັງຊື່ໆດອກ. ຢູ່ໃສວະ? ໃສເນາະ? ບໍ່ແມ່ນບ່ອນນີ້ຫວາ? ແມ່ນຢູ່ນີ້ລະ. ກັບສອງຫຼັງ. ຕົວນີ້ບໍ່ລັນ ຍັງຢູ່ຄືເກົ່າ. ເອົາ ພີ່ນ້ອງເອີຍ ໂອ້ຍ ຮອບຕອນມາຢາມຕອນສາຍບໍ່ໝານເລີຍ ມີແຕ່ກັບເຫຼັກຫັ້ນລັນສາມຫຼັງ ບໍ່ຕິດຈັກໂຕເລີຍ. ກັບລອງບໍ່ລັນ ຖ້າລັນນີ້ມີໜ້າໂອເຄຢູ່ພີ່ນ້ອງເອີຍ. ບໍ່ໝານເດີຮອບນີ້ນີ້ ແລ້ວໆ ນີ້ ກັບຢາມໝົດລະພີ່ນ້ອງເອີຍ ໃສ່ຖົງລະ. ເອົາ ຝາກໄລ ຝາກແຊ ຝາກຕິດຕາມໃຫ້ແດ່ພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ເດີ. ບໍ່ໝານກະເພື່ອພາດຄລິບຕໍ່ໄປເນາະພີ່ນ້ອງເນາະ. ກະໝານໄດ້ສ່ຳໃດກະເອົາສ່ຳນັ້ນແຫຼະພີ່ນ້ອງເອີຍ. ໝານແຕ່ມື້ເຊົ້າສອງແຕ້ມ ແລ້ວກະຕອນນີ້ ນັ້ນແຫຼະກະຖືວ່າລາງດຽວຫັ້ນແຫຼະ ຖືກສອງໂຕພີ່ນ້ອງເອີຍ. ຖືກສອງໂຕບາດດຽວບໍ່ແມ່ນໄດ໋ພີ່ນ້ອງ ຖືກເທື່ອລະໂຕ ເທື່ອລະໂຕນະ ຍາມກັບຫັ້ນນະ. ຮອບນີ້ນີ້ບໍ່ໝານຫຍັງເລີຍ. ໄປ ກັບເຮືອນກ່ອນ ພົບກັນໃນໂອກາດໜ້າ ຫຼືຄລິບໜ້າ. ບາຍບາຍພີ່ນ້ອງ.